ສະບາຍດີທຸກຄົນເນາະ ຕອນນີ້ເຮົາມາເຮືອນນ້ອງແປງ ເບິ່ງເດີ ນ້ອງແປງເພິ່ນຢູ່ເຮືອນບໍ່ທຸກຄົນ? ເອະ ຊິຮອດເຮືອນຂອງນ້ອງແປງແລ້ວ. ຢູ່ເຮືອນ. ສະບາຍດີແມ່. ດົນເຕີບບໍ່ໄດ້ມາເນາະ. ແນວໃດ ຫຼິ້ນປີໃໝ່ມ່ວນຢູ່ບໍ່? ມ່ວນຢູ່. ຖັງນ້ຳບໍ່ອັນນີ້? ຖັງນ້ຳ ບໍ່ມີນ້ຳ ນ້ຳແຫ້ງ ນ້ຳສ້າງ. ໄດ້ໃຊ້ແຕ່ອັນເດືອນສອງ ແລ້ວມັນແຫ້ງ. ອັນນີ້ຕັກມາແຕ່ໃສຊະ? ຕັກມາແຕ່ພຸ້ນ ມາແຕ່ອັນສວນ ແລ້ວມາເອົານ້ຳສ້າງເຂົາມາແຕ່ພຸ້ນ. ໂອ້ ຍາກລະບາດນີ້ເນາະ ນ້ຳສ້າງກໍແຫ້ງ. ນ້ຳສ້າງແຫ້ງ ບໍ່ມີນ້ຳໃຊ້. ທັງນ້ຳໃຊ້ ທັງນ້ຳອາບ ທັງນ້ຳກິນແຫຼະເນາະ. ນ້ຳກິນເດ້ຊະ? ນ້ຳກິນກໍມາແຕ່ພຸ້ນຄືດຽວ. ໂອ້ ເຮັດວ່າໃຫ້ຜູ້ສາວໄປຫາບນ້ຳ. ສະບາຍດີ. ແນວໃດ ໄປຮຽນມາລະ? ອອກແຮງງານມື້ນີ້. ອອກແຮງງານ. ອໍ ອອກແຮງງານ ມາເວັນອອກແຮງງານເນາະ. ແນວໃດ ເຮົາຈະໄປໃສວ່າກີ້ນີ້? ໄປຂາຍເຫຼັກ. ໄປຂາຍເຫຼັກ. ເຮົາໄປຂາຍແຖວໃດ? ໄປຂາຍຢູ່ຜານ້ອຍ. ເຂົ້າໄປໃນພຸ້ນ? ໂດຍ. ໂອ້ ເຮົາມີໝູ່ໄປນຳບໍ່? ບໍ່. ໄປຜູ້ດຽວເລີຍ? ໄປຜູ້ດຽວ. ຍ່າງໄປ? ຂຶ້ນລົດໄປ. ອໍ ຂຶ້ນລົດໄປ. ນ້ອງແປ້ງ ຊາວບ້ານ ນີ້ບ້ານໂພນເລີຍບໍ່? ບ້ານໂພນບົກ ກຸ່ມນີ້ຈະເປັນໂພນບົກ. ໂພນບົກ. ຮອບນີ້ມາອີກຄັ້ງເນາະ ເປັນຄັ້ງທີສອງເນາະ. ໂດຍ. ດົນແລ້ວບໍ່ໄດ້ມາຫານ້ອງສາວແປ້ງ. ຊ່ວງນີ້ຍິນເພິ່ນວ່າເຮົາຂາຍຄູ່ມື້ແລ້ວບໍ່ ແນວໃດ ຊ່ວງ? ຂາຍແຕ່ຈັນຮອດສຸກ. ໂອ້ ພັກແຕ່ວັນເສົາກັບວັນອາທິດເນາະ. ໂດຍ. ໂທ້ ເດັກຊິເດ້ ຊິອອກເນາະ ຄູ່ມື້ ຄູ່ມື້ ຄູ່ມື້ເລີຍ. ໄປໃສລະພໍ່? ພໍ່ໄປສວນ. ພໍ່ໄປສວນ. ອັນໃດ ສວນມັນປູກແລ້ວລະບໍ່? ບໍ່ໄດ້ປູກ ນ້ຳມັນບໍ່ໄດ້ກົນ ແລ້ວໄປເຝົ້າຄວາຍ ຍັງຄວາຍເຂົາເຂົ້າເດ້ຊະ. ໂອ້ ແຄ່ແນວເຫັນຫົວລັດດຽວ ເຂົາເຈົ້າເຂົາກົນເບິດ. ໂອ້. ຈົ່ງໄວ້ ບໍ່ໄດ້ກົນເລີຍລະປີນີ້. ໄປເຝົ້າງົວເຝົ້າຄວາຍຕະຫຼອດເນາະ. ເປັນງົວນ້ອງເລີຍຊະ ໄປລ້ຽງຢູ່ໃສ? ຢູ່ຜານ້ອຍ. ໄປຫຼິ້ນໃສສົງການນີ້? ໄປທ່າໂທດມື້ໜຶ່ງ. ອໍ ໄປທ່າໂທດມື້ໜຶ່ງ. ແນວໃດ ມ່ວນຢູ່ບໍ່? ມ່ວນຢູ່. ມ່ວນຢູ່. ແຕ່ທາງເຂົ້າຢູ່. ຫຶ? ເພື່ອຊິຮອດ. ເພື່ອຊິຮອດພໍແຮງເນາະ. ໂດຍ ທາງເຂົ້າຍາກເຕີບ. ທາງເຂົ້າຍາກເຕີບ. ແນວໃດ ວົງຫຍັງລົງຢູ່ນະ? ແກ້ວໂຊກໄຊ. ແກ້ວໂຊກໄຊ. ໂອ້ ແນວໃດ ເຂົ້າໄປເບິ່ງຊື່ໆ ຫຼືວ່າເຮົາເຂົ້າ ເຂົ້າໄປເບິ່ງຊື່ ໆ ເບິ່ງຊື່ໆ ຢ້ານວ່າໄປແບບໄປເຕັ້ນໄປຫຍັງບໍ່? ໄປຫຼາຍຄົນຢູ່ບໍ່? ໄປກັບໝູ່ ຜູ້ອັນເຈີຢູ່ຂອງເທີນັ້ນແຫຼະ. ອໍ ເນາະ ຢ້ານວ່າໄປຫຼິ້ນແຖວ ໂອ້ ແຖວບ້ານໄຮ່ແຖວພຸ້ນນະ ບໍ່ໄດ້ໄປເນາະ ແຖວໄກເນາະ. ບໍ່. ຫຼິ້ນແຖວໄກເນາະ. ທາງຂີ້ຝຸ່ນໂພດ. ຕັກໃສ່ລົດໄຖແລ້ວມາເນາະ. ຕັກລົດໄຖເລີຍ. ອໍ ຢ້ານວ່າ ຕົກນ້ຳ ບໍ່ມີນ້ຳໃຊ້. ອັນນີ້ເຮົາຂຸດເອົາບໍ່? ຂຸດເອົາ ແຕ່ວ່າມັນນັ້ນ ຂຸດລົງກໍຂຸດບໍ່ໄດ້ ມັນຄາ ຄາຫີນບໍ່? ໂອ້ ເບິ່ງເດີທຸກຄົນເດີ ຂໍອະນຸຍາດໄປເບິ່ງນ້ຳສ້າງນະທຸກຄົນເນາະ. ປະມານຈັກແມັດນີ້ບໍ່? ປະມານຈັກແມັດນີ້? ປາ 8 ແມັດພຸ້ນນະ. ທຸກຄົນ ບໍ່ເຖິງເນາະ. ໃຊ້ແຕ່ຍາມຝົນ ຍາມນີ້ພັດມັນບໍ່ມີ ມັນແຫ້ງ. ພໍໄດ້ຂວັດ ພໍໄດ້ໃຊ້ຍາມຝົນຫັ້ນ. ຖືວ່າທໍລະມານເຕີບເນາະ. ແຕ່ທໍລະມານພໍແລ້ວລະເນາະ. ມາແລ້ວບໍ່ມີນ້ຳ. ເອົາ ຄັນມີນ້ຳສ້າງໄປສ້າງມັນບັດນີ້. ໄດ້ດຸແລ້ວກໍມັນເນາະ ບໍ່ດຸແລ້ວບໍ່ໄດ້ເນາະ. ບໍ່ດຸແລ້ວບໍ່ໄດ້ອາບ. ບໍ່ໄດ້ອາບອີ່ຫຼີນ້ຳນະ. ບໍ່ໄດ້ອາບ ບໍ່ໄດ້ກິນນີ້ແຫຼະ. ອັນຢູ່ພຸ້ນນະກະໄປລາງເທື່ອນະ ມັນຫຼາຍຄົນກໍໄດ້ແຫ້ງ. ຂະໜາດນ້ອງບໍ່ໄດ້ສູອາບນ້ຳ ນ້ຳບໍ່ມີໃຊ້ເດ້ນີ້ເນາະ ຍັງງາມເນາະ. ນ້ອງເຄີຍອາບຢູ່ບໍ່ນ້ຳນີ້ຫະ? ຮະ? ໄດ້ອາບຢູ່ບໍ່? 3 ປີອາບເທື່ອໜຶ່ງ. 3 ປີອາບເທື່ອໜຶ່ງ ບໍ່ເຫັນບໍ່? ອ້າວ ຫຍອກນ້ອງສາວ ນ້ອງສາວແປ້ງ ລູກສາວດຽວໃຊ່ໄໝທຸກຄົນເອີຍ? ລູກສາວດຽວ. ມື້ນີ້ມາຄອຍເບິ່ງນ້ອງແປ້ງເນາະທຸກຄົນເນາະ. ນ້ອງແປ້ງກໍຍັງຮຽນຢູ່ ຮຽນ ມ.4 ວ່ານັ້ນແຫຼະເນາະ ແມ່ນບໍ່? ຮຽນ ມ.4 ເນາະ. ຮຽນ ມ.4 ທຸກຄົນນະ. ອີກຈັກ 2-3 ປີ ອີກ 3 ປີຈົບເນາະ. ໂດຍ. ເຂົ້າຫ້ອງ ມ.7 ບໍ່? ໂດຍ. ມ.8 ບໍ່ມີເນາະ ຮອດແຕ່ ມ.7. ຈັກໂມງເຂົາໄປເລາະຂາຍເລກ? 4 ໂມງປາຍ. ຈັກໜ້ອຍໝູ່ອີກຄົນໜຶ່ງມາຫຼິ້ນນຳ. ຢູ່ໃສ? ໝູ່ຢູ່ໃສອີກ? ໝູ່ອັນນັ້ນຢູ່ບ້ານພັງແດງ. ຢູ່ບ້ານພັງແດງ. ພັງແດງເທົ່າໃດ? ພັງແດງ ພັງແດງຈະໄປທາງຖ້ຳລົມ ໄປທາງຖ້ຳລົມແລ້ວມັນມີທາງເຂົ້າ. ອໍ ຢູ່ນັ້ນບໍ່? ວ່າງໜ້າໄປ. ລາວຊື່ສາວຫຍັງມາຫຼິ້ນນຳເຈົ້ານີ້? ກ້າວ່າຊື່ສາວຫຍັງ? ວ່າງ ແຕ່ອັນບໍ່ໄດ້ບອກເພິ່ນໄດ້ວ່າມາຖ່າຍ ອັນມາຖ່າຍຄລິບອັນນັ້ນ. ເຫັນວ່າມາຫຼິ້ນນະ ຖ້າວ່າມາຖ່າຍຄລິບນີ້ເພິ່ນບໍ່ມາ. ໂອ້ ສະໄພໝູ່ຢູ່ບາດນີ້ເນາະ. ນ້ອງແປ້ງເດ ມີແຕ່ງົວບໍ່ ຄວາຍບໍ່ມີບໍ່ນ້ອງແປ້ງ? ຄວາຍສອງໂຕ. ຍາມເຮັດໄຮ່ເຮັດນາພຸ້ນແຫຼະ ຂຶ້ນພຸ້ນແຫຼະເນາະ. ເຮັດພຸ້ນແຫຼະ. ໂຕ ຈູງຂຶ້ນພູອາກພຸ້ນນະທຸກຄົນ ປູ້ນ ພູ້ນ ເຮັດພູອາກພຸ້ນແຫຼະ. ຈູງຂຶ້ນເຂົ້າມາໄກເນາະ. ເຮົາມີບ່ອນລ້ຽງ. ຄວາຍບໍ່ຫຼາຍ ງົວບໍ່ຫຼາຍດອກ ຂະໜາດຈະອັນຂໍຊື້ນຳເຂົາ. ທີ່ແທ້ແລ້ວເຮືອນນີ້ຈັກຄົນຢູ່ແທ້ແມ່? ສາມຄົນ. ສາມຄົນ ລູກສາວດຽວພ້ອມ. ລູກສາວດຽວ. ກົກຢູ່ນີ້ ຫຼ້າກໍຢູ່ນີ້. ກົກກໍຢູ່ນີ້ ຫຼ້າກໍຢູ່ນີ້. ເຮົາບໍ່ເຮັດສວນພອກສວນຜັກບໍ່? ມັນບໍ່ມີນ້ຳ. ມາບໍ່ແລ້ວກັນເນາະ. ນ້ຳອາບມັນຍັງບໍ່ຢາກໄດ້ແລ້ວ ແລ້ວໄປເຮັດສວນຜັກສວນຫຍ້າ ແລ້ວເຮັດບໍ່ໄດ້ ບໍ່ມີ. ຫຼາຍຄົນບໍ່ທີ່ຂາດແບບເຈົ້ານີ້ ບໍ່ມີນ້ຳແບບນີ້? ຫຼາຍບໍ່? ຂາດ ເຮືອນຫຼັງຕົວນັ້ນກໍບໍ່ມີ. ອໍ ເຮືອນຫຼັງຕົວນັ້ນຂາດນ້ຳ ເນາະ. ປະມານເທົ່າໃດເພິ່ນເຈາະນ້ຳບາດານ ນ້ຳໄປສັງຢູ່ພຸ້ນ? ສາມອັນນີ້ 10 ປາຍ 16 ລ້ານ. ປ້າ 16 ລ້ານພຸ້ນເນາະ. ເຂົາມາເຈາະຊ່ວງອັນເດືອນ 4 ຫັ້ນ ເຈາະບ້ານເພິ່ນນະ. 14 ລ້ານເນາະທຸກຄົນ ປະມານເປັນເງິນບາດກະ ໂອ້ຍ 20,000 ກວ່າພຸ້ນແຫຼະເນາະ.